ງາມຄັກງາມແນ່ພີ່ນ້ອງ. ອັນນີ້ກໍຄືກຣີນໂອກ ອັນນີ້ກໍ 3 ອາທິດເນາະພີ່ນ້ອງ ພໍດີ 3 ອາທິດ. ບັດເຕີເຮດ ລຸ້ນນີ້ລຸ້ນ 3 ອາທິດ ກໍມາຖ່າຍໃຫ້ພີ່ນ້ອງເບິ່ງ. ທາງນັ້ນນັ້ນຕັດມື້ວັນອັງຄານ ສ່ວນສອງໂຕທາງໜ້ານະກໍຫາກະປູກໄດ້ມື້ວັນພະຫັດເນາະ. ມື້ນີ້ເປັນວັນທິດ ສາມມື້ ງາມຄັກ. ຄົນຢູ່ກັບຜັກເນາະພີ່ນ້ອງ ມັນກໍຕ້ອງມີແຕ່ເທົ່ານີ້ແຫຼະ ໃຫ້ພີ່ນ້ອງໄດ້ມາເບິ່ງມາຊົມ ເພື່ອໃຫ້ມີຄວາມສຸກໃນການຮັບຊົມ. ພວກນີ້ລອບຜັກ 3 ອາທິດ 3 ອາທິດເດີພີ່ນ້ອງເດີ. ລອບຜັກ 3 ອາທິດ ຂ້ອຍນີ້ກໍຮູ້ສຶກວ່າຕົວເອງນີ້ຕຸ້ຍຂຶ້ນບໍ່ວະ ຍ່າງນະບັ້ນຖົງບັ້ນອັນນີ້ຕົກສອງສາມຖົງແຫຼະ ແຕ່ເກົ່ານະບໍ່ເຄີຍບັ້ນບໍ່ເຄີຍອັນນີ້ພີ່ນ້ອງ. ຮູ້ສຶກວ່າຕົວເອງນີ້ຊິຕຸ້ຍຂຶ້ນແດ່ແລ້ວເດີ. ເປັນກຳລັງໃຈໃຫ້ຄືເກົ່າພີ່ນ້ອງ ມາເບິ່ງມາຊົມ ຝາກເປັນກຳລັງໃຈໃຫ້ພີ່ນ້ອງ ຜູ້ທີ່ມັກການກະເສດ ເຫັນແລ້ວກໍມີຄວາມສຸກໄປນຳກັນເນາະຈ້າ. ອັນນີ້ຕັດມື້ວັນອັງຄານ ສ່ວນຊຸມນີ້ ໂຕນີ້ນະ ຫາກະປູກໄດ້ມື້ທີສາມມື້ນີ້. ອັນນີ້ກຳລັງເລີ່ມຕະວິດຕະແວຂຶ້ນແລ້ວ ຄາວດຽວພີ່ນ້ອງ ຄາວດຽວເພິ່ນກໍຂຶ້ນແລ້ວ.